ແກ່ພະອາຈານໃຫຍ່ປະທານສູນກາງ ອປສ ທີ່ໄດ້ຮັບຕຳແໜ່ງໜ້າທີ່ເປັນປະທານສົງສູງສຸດຂອງປະເທດ ແລະ ເຊີດຊູບູຊາ ແຖມສົມພານບຸນຍາປາລະມີ ບູຊາຄຸນພະອາຈານ 13 ອົງ ທີ່ຈະໄດ້ເປັນອົງກວດແກ້ພະໄຕປິດົກ ຕັ້ງແຕ່ສະໄໝທີ 7 ທີ 8 ທີ່ຜ່ານມາ. ອັນທີສາມ ພິທີສະຫຼອງກຸຕິປະທານສົງ ຍົກຍອດຊ່ອຟ້າ ທີ່ບັນດາພວກເຮົາກຳລັງຖະແຫຼງຂ່າວຢູ່ນີ້ ຄືອາຄານປະທານສົງສູນກາງ ອປສ ຫຼັງໃໝ່ເນາະ ເຊິ່ງຈະມີລາຍລະອຽດຕັ້ງແຕ່ການສູດສະຫຼອງ, ການຍົກຍອດຊ່ອຟ້າ, ການຫົດສົງຍາປະທານ, ປະທານ ແລະ ອັນທີສີ່ ແມ່ນເປັນຕັນຕິປະເພນີທີ່ຂ້ານ້ອຍອາດຕະມາໄດ້ກ່າວໄວ້ວ່າ ເປັນການສືບທອດປະເພນີວັດທະນະທຳທາງສາສະໜາ ກໍຄືເປັນວັນມາຄະບູຊາ, ສະຫຼອງວັນມາຄະບູຊາ ເຊິ່ງເປັນວັນຈະຕຸລົງຄະສັນນິບາດ ທີ່ພະພຸດທະເຈົ້າໄດ້ສະແດງພະທຳມະວິໄນໃຫ້ແກ່ພະອະລະຫັນຈຳນວນ 1250 ອົງ ທີ່ໄດ້ມາລວມຕົວກັນໂດຍບໍ່ໄດ້ນັດໝາຍ ໃນວັນເພັງຂຶ້ນ 15 ຄ່ຳເດືອນ 3. ພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມະການສາທາລະນູປະການ ໄດ້ເຊີນຊວນພໍ່ແມ່ປະຊາຊົນ ແລະ ພຸດທະສາສະນິກະຊົນທຸກທົ່ວໜ້າ ເຂົ້າຮ່ວມງານບຸນຕາມກຳນົດເວລາ, ມາຮ່ວມຈາລຶກບຸນກຸສົນອັນຍິ່ງໃຫຍ່ໃນງານບຸນສູດສາທະຍາຍພະໄຕປິດົກລາວ ແລະ ມຸທິຕາມະຫາເຖລາພິເສກ ມາຮ່ວມເປັນສ່ວນໜຶ່ງຂອງຂະບວນແຫ່ທີ່ເຕັມໄປດ້ວຍຄວາມສັກສິດ ແລະ ພະລັງແຫ່ງຄວາມສາມັກຄີ ຈາກສວນເຈົ້າຟ້າງຸ່ມສູ່ພະທາດຫຼວງວຽງຈັນ, ມາຮ່ວມຟັງສຽງທຳທີ່ດັງກ້ອງກັງວານໄປທົ່ວຟ້າ ໃນພິທີສູດສາທະຍາຍພະໄຕປິດົກ ເພື່ອຊຳລະຈິດໃຈໃຫ້ບໍລິສຸດ, ມາຮ່ວມຫົດສົງນ້ຳທິບມຸງຄຸນແດ່ພະມະຫາເຖລະນຸເຖລະ ຜູ້ເປັນເນື້ອນາບຸນຂອງຊາວພຸດ ເພື່ອຄວາມເປັນສິລິມຸງຄຸນແກ່ຊີວິດ. ວັນທີ 27 28 ແລະ 29 ໄລຍະເວລາ 3 ມື້ນີ້ ຈະເປັນໄລຍະເວລາທີ່ສູດສາທະຍາຍພະໄຕປິດົກ ຢູ່ໃນກົມມະລຽນພະທາດຫຼວງ ຫຼືວ່າຢູ່ໃນອ້ອມພະທາດຫຼວງນັ້ນ ຈະສູດສາທະຍາຍຢູ່ 3 ມື້ 3 ຄືນ ເລີ່ມຕັ້ງແຕ່ເວລາ 8 ໂມງເຊົ້າ ໄປຮອດ 21 ໂມງ ຫຼືວ່າ 9 ໂມງກາງຄືນ ຈຶ່ງສິ້ນສຸດ. ວັນສຸກທີ 30 ເດືອນມັງກອນ ປີ 2026 ກົງກັບຂຶ້ນ 12 ຄ່ຳເດືອນ 3 ພາກເຊົ້າເລີ່ມແຕ່ເວລາ 8 ໂມງເປັນຕົ້ນໄປ ແມ່ນຈະໄດ້ມີພິທີເຖລາພິເສກ ພະເຖລະ 13 ອົງ. ພະເຖລະ 13 ອົງນີ້ແມ່ນເປັນພະເຖລະທີ່ເຮັດວຽກກ່ຽວກັບການລຽບລຽງກວດແກ້ ຈັດພິມໜັງສືຄຳພີພະໄຕປິດົກນີ້. ສຳລັບພາກແລງ ເລີ່ມແຕ່ເວລາ 16 ໂມງ ຫຼືວ່າ 4 ໂມງແລງ ຈະໄດ້ມີພິທີສູດປະລິດຕະມຸງຄຸນຢູ່ທີ່ກຸຕິສຳນັກງານປະທານສົງ. ຫຼັງຈາກສູດປະລິດຕະມຸງຄຸນ ຟັງທຳມະເທດສະໜາແລ້ວ ຈະໄດ້ມີພິທີຍົກຍອດຊ່ອຟ້າທັງໝົດເຈັດຍອດ ຂຶ້ນສູ່ຫຼັງຄາກຸຕິສຳນັກງານປະທານສົງຫຼັງໃໝ່ທີ່ສ້າງຂຶ້ນຫາກໍສຳເລັດ. ວັນເສົາທີ 31 ເດືອນມັງກອນ ປີ 2026 ກົງກັບມື້ຂຶ້ນ 13 ຄ່ຳເດືອນ 3 ຕອນເຊົ້ານະ ຈະມີພິທີໄຫວ້ພະຮັບສິນ ຕັກບາດຖວາຍສັງຄະທານ ສະເຫຼີມສະຫຼອງສຳນັກງານອາຄານປະທານສົງຫຼັງໃໝ່. ຫຼັງຈາກພິທີຕັກບາດຖວາຍສັງຄະທານສຳເລັດແລ້ວ, ເຮົາຈະໄດ້ມີພິທີເຖລາພິເສກຫົດສົງອີກຮອບໜຶ່ງ, ແມ່ນເຖລາພິເສກຫົດສົງພະອາຈານໃຫຍ່ ມະຫາເວດ ມະເສໄນ ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 7 ຊຶ່ງໄດ້ຮັບແຕ່ງຕັ້ງຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຜ່ານມາຫວ່າງບໍ່ດົນນີ້. ເມື່ອພະອາຈານໃຫຍ່ໄດ້ດຳລົງຕຳແໜ່ງເປັນປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວ, ຕາມຮີດຄອງປະເພນີນັ້ນ ຈະໄດ້ມີການຫົດສົງ ແລ້ວກໍອາລາທະນານິມົນພະເດດພະຄຸນພະອາຈານໃຫຍ່ ໄດ້ຂຶ້ນພຳນັກຢູ່ທີ່ກຸຕິສຳນັກງານປະທານສົງ ເປັນທຳນຽມປະຕິບັດສືບຕໍ່ໄປ. ງານບຸນຄັ້ງນີ້ຈັດຂຶ້ນເພື່ອສະເຫຼີມສະຫຼອງຜົນສຳເລັດ ຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ທີ່ໄດ້ສຳເລັດລົງດ້ວຍດີ ແລະ ເພື່ອລະດົມທຶນສົມທົບໂຄງການກໍ່ສ້າງອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່ ທີ່ຍັງຄ້າງຊຳລະ. ບຸນໃຫຍ່ຕົ້ນປີ ດັ່ງນັ້ນຈຶ່ງຂໍເຊີນຊວນທົ່ວປວງຊົນຮ່ວມສ້າງປະຫວັດສາດແຫ່ງສັດທາ ໃນວັນທີ 26 ຫາ 31 ມັງກອນ 2026 ນີ້ ທີ່ເດີ່ນພະທາດຫຼວງວຽງຈັນ.